ມີຕະກົ່ວມາເປັນເສັ້ນແບບຊີ້ນະ ເປັນກໍແບບຊີ້ເນາະ ແລ້ວມາຕັດ ຕັດໃຫ້ເປັນຂະໜາດປະມານນີ້ ຂະໜາດປະມານນີ້ ຈັກມິນເນາະ ເພື່ອເຮົາຈະມາຍັດລົງບລັອກນີ້ນະ ລົງບລັອກເພື່ອຈະອັດ ອັດໃຫ້ມັນເປັນຮູບລູກປືນລົມນີ້ ໃຫ້ມັນເປັນຄ້າຍໆ ອັນນ່າ ດອກປີກໄກ່ນະ ນ້ອຍໆ. ອັນນີ້ແມ່ນຕັດໄວ້ແລ້ວແມ່ນບໍ່ ຊ່ວງນີ້? ແມ່ນ ຫາກໍຕັດຢູ່ເຊົ້ານີ້ ສອງ ນີ້ເດ້ ອັນນີ້ກໍ 5.54 ຄືກັນ ເທົ່າກັນ ໂຕນີ້. ນີ້ຄືໂຮງປ້ຳ 5.52 ຍິງລາວທອງ. ລູກກັນລົມ ນີ້ເບີມັນແມ່ນບໍ່ ຊ່ວງ? ເອີ ແມ່ນ. ແຖວດຽວເນາະ ແຖວດຽວກໍໄດ້ ແຖວດຽວກ່ອນ. ຊື້ເປັນກໍມານີ້. ເອີ ໂອ້ ຕະກົ່ວຄືເສະ ເປັນເສັ້ນມາເລີຍ ບໍ່ໄດ້ຕັດເອົາແມ່ນບໍ່ ຊ່ວງ? ແມ່ນ. ຕັດມານ້ອຍໆ ມັນເປັນຊີ້ ນີ້ ອັດລົງ ບລັອກ ເຂົ້າຮູ ເອີ ໂອເຄ ມືເນາະ ນີ້ອັດໄດ້ເລີຍ ລົງຊີ້ ເອົາຫົວມັນກ່ອນນີ້. ອັນນີ້ເຂົາເອີ້ນເບີຫຍັງ ຊ່ວງ? ເບີ 2 ເບີ 2 ເນາະ 5.54 5.54 ເນາະ ເປັນລູກອາລົມ. ອັດເອົາຫົວມັນກ່ອນ. ຈະມີເບີໃຫຍ່ເບີນ້ອຍບໍ່ ຊ່ວງ? ເບີນ້ອຍສຸດເທົ່າໃດ ໃຫຍ່ເທົ່າໃດ? ເບີນ້ອຍສຸດ 18 ກຣາມ. 18 ກຣາມເນາະ. ເອີ ເບີ ມັນມີ 18 19 20 ນີ້ອັດເອົາກົ້ນບາດນີ້. ທີ່ອັດຫົວມັນ ອັດກົ້ນໃຫ້ມັນບາດແມ່ນບໍ່ ຕອນນີ້? ແມ່ນ. ໂອເຄ ກົ້ນມັນ. ໃຜສົນໃຈຕິດຕໍ່ໃຫ້ເດີ ໄດ້ເດີ ດຽວຊິຂຶ້ນເບີໃຫ້ ສັ່ງເລີຍ. ສາຍປືນລົມ ແລ້ວ ປາດກົ້ນ ຮຽບຮ້ອຍ ປາດກົ້ນອອກ. ໂອ້ ໄດ້ມີເຈຍກົ້ນອີກບໍ່ນີ້? ໂອ້ ຂີ້ອັນນັ້ນມັນຂີ້ກົ້ນມັນເນາະ ນີ້ເນາະ. ເອີ ແມ່ນ. ເອີ ນີ້ໄດ້ຂີ້ ນີ້ມັນຂີ້ກົ້ນມັນ ປາດອອກ ມັນຈະລຽບ. ໂອ້ ຫາກໍຈະເຄີຍເຫັນໄດ໋ນີ້ ວິທີການຜະລິດລູກປືນລົມນະ ຄືດອກປີກໄກ່ນະ ຄືລູກດອກປີກໄກ່ ແຕ່ຍັງນ້ອຍພຸ້ນ ແຕ່ວ່າຄືລູກດອກປີກໄກ່ ແຕ່ຜູ້ເຂົາເຮັດກັນແນວໃດ ຫາກໍຊິເຫັນຢູ່ນີ້ແຫຼະ ເອີ ເປັນໂຮງໄປຊີ້ນະ ເອີ ເຄາະເອົາ ເຄາະ ຂ້ຽວໄປຊີ້. ອັນນີ້ເອີ້ນເບີຫຍັງເກາະ ແຊວລືມອີກແລ້ວ ໂອ້ ສະໝອງພຸ້ນກໍໄດ້ ເບີ 2 ເບີ 2 ເນາະ ນີ້ເບີ 2 ກໍ 5.54 ໃຫຍ່ປະມານນີ້ ນີ້ຄືເບີ 2 ໂຕນີ້ສ່ຳກັນບໍ່? ສ່ຳກັນ ໂຕນີ້ມັນງາມ ໂຕນີ້ມີປີກ ໂຕນີ້ລູກງາມ ນີ້ລູກງາມນີ້ ໂຕນີ້ມັນຍັງມີປີກ ມັນບໍ່ໄດ້ຂັດ ແມ່ນ ໂຕນີ້ເພິ່ນຂັດໃຫ້ມັນງາມໆ ຈະປະມານນີ້ ເຊວໄວ້ ນີ້ ໂຮງກໍຈະປະມານນີ້ແຫຼະ ດຽວຈະຂຶ້ນເບີໃຫ້ເດີ ໃຜຕິດຕໍ່ ໃຜຢາກໄດ້ ນະຄອນຫຼວງວຽງຈັນ ຫຼືວ່າຕ່າງແຂວງ ສົ່ງໄດ້ແມ່ນບໍ່ ເຊວ? ໄດ້ທຸກແຂວງ ໄດ້ທຸກແຂວງເນາະ ໂອເຄ.